ຕົ້ນກ້າພອດແຄສ Know the things you think you know. ຮັລໂຫຼ ຮັລໂຫຼ ສະບາຍດີດາ ສະບາຍດີຈຽບ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ລາຍການ ພິກກີ້ມັນນີ້ ເງິນໝູໝູ ອຸດ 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 ມື້ນີ້ເງິນໝູໝູ ພ້ອມກັບສອງສາວທີ່ໂຕກະບໍ່ໝູ. ມື້ນີ້ຈຽບ ເຮົາຈະມາລົມອີ່ຫຍັງກັນດີໃນ EP ນີ້? ເຮົາຊິມາລົມກັນໃນມື້ທີ່ເຮົາບໍ່ໄດ້ເຮັດວຽກ. ດີ ເສົາອາທິດຫວາ? ບໍ່ແມ່ນ ຫຼັງຈາກທີ່ແບບວ່າ ໂອເຄ ເຮົາມີແບບບຳນານຈັ່ງຊີ້ນະ ເພາະວ່າຄົນເຮົາບໍ່ສາມາດເຮັດວຽກໄດ້ຕະຫຼອດຊີວິດ. ຖືກຕ້ອງ. ດັ່ງນັ້ນເຮົາຕ້ອງຄິດວ່າເຮົາຊິເອົາເງິນຢູ່ໃສມາໃຊ້ຕອນທີ່ເຮົາບໍ່ໄດ້ເຮັດວຽກ. ເວົ້າເຖິງການວາງແຜນກະສຽນ. ແມ່ນແລ້ວ. ໂອ້ ໜ້າສົນໃຈ ການວາງແຜນກະສຽນ. ຮູ້ສຶກເວລາເວົ້າເຖິງເລື່ອງວາງແຜນກະສຽນນະ ຄົນທີ່ເປັນແບບໜຸ່ມໆເນາະ ຄົນທີ່ມີໄຟແຮງໆ ຍັງບອກວ່າ ໂອ້ຍ ມັນເປັນເລື່ອງໄກໂຕເວີຍ ເຮີ້ຍ ຟ້າວຄິດຫຍັງຫຼາຍ ກໍອີກຕັ້ງຫຼາຍປີຊີ້ນະ. ມື້ນັ້ນນັ້ນ ຈຽບນັ່ງຢູ່ຫ້ອງການ ຈຽບມາເປີດເລື່ອງວາງແຜນກະສຽນ ລອງໄລ່ເລ່ນໆຫັ້ນນະ ມີອ້າຍຄົນໜຶ່ງຍ່າງເຂົ້າມາຫາຈຽບ ຖາມວ່າ ເຮັດຫຍັງຈຽບ? ບອກວ່າວາງແຜນກະສຽນ. ຕາຍ ເຈົ້າຄືຟ້າວວາງໄວແທ້. ແມ່ນບໍ່? ແລ້ວນີ້ຈຽບຮູ້ສຶກວ່າ ເຮີ້ຍ ເຮົາວາງຊ້າຊ້ຳ. ແມ່ນບໍ່? ດາກໍຮູ້ສຶກວ່າທີ່ຈິງເລື່ອງນີ້ເປັນເລື່ອງທີ່ມັນສຳຄັນ ແຕ່ວ່າຄົນທີ່ມີໄຟ ຄືໄວໜຸ່ມຊີ້ນະ ທີ່ວ່າມີເຫື່ອມີແຮງ ຈະບໍ່ຄ່ອຍຄິດເລື່ອງນີ້ ເພາະວ່າຄິດວ່າ ເອີ ເຮັດວຽກໄປ ມີເງິນເກັບ saving enjoy life ໄປແລ້ວກໍແລ້ວ ທ້າຍອັນຂອງການບັ້ນປາຍຂອງການເຮັດວຽກກໍແມ່ນລູກຫຼານ ຫຼືວ່າແມ້ກະທັ່ງວ່າອາໄສບຳນານແລ້ວກໍແລ້ວຊີ້ຫັ້ນນະ. ແຕ່ດາພັດຄິດວ່າການທີ່ເຮົາວາງແຜນກະສຽນນີ້ນະ ມັນຈຳເປັນທີ່ເຮົາຕ້ອງວາງແຜນຕັ້ງແຕ່ເລີ່ມທຳອິດ ປີທຳອິດທີ່ເຮັດວຽກເລີຍ. ຕ້ອງໄດ້ຄິດແລ້ວ. ແມ່ນ. ຕ້ອງໄດ້ຄິດໄວ້ ວາງແຜນເນາະ ງົບຕ່າງໆໄວ້ເພື່ອກະສຽນ ວ່າເຮົາຊິເອົາເງິນເທົ່າໃດໄປໃຊ້ໃນແຕ່ລະເດືອນ. ແລ້ວຈຽບຄິດວ່າມັນສຳຄັນບໍ່ ສຳລັບການວາງແຜນກະສຽນຕັ້ງແຕ່ເນີນໆນີ້? ຈຽບວ່າສຳຄັນໃດ໋ ເພາະວ່າຄັນສົມມຸດເຮົາເຮັດໄປ ສົມມຸດເຮົາບໍ່ວາງແຜນເນາະດາເນາະ ແລ້ວຮອດມື້ໜຶ່ງທີ່ເຮົາໃກ້ຊິກະສຽນມາແລ້ວຫັ້ນນະ ແລ້ວເຮົາຈະໄປວາງແຜນນະ ບາງທີເງິນອາດຈະບໍ່ພໍໃຊ້ກໍໄດ້ເດ້ດາ. ແລ້ວໃນມຸມມອງດາເດ ດາຄິດວ່າໃດ? ດາຄິດວ່າມັນຄວນຈະວາງແຜນ ເພາະວ່າມັນມີຄວາມສຳຄັນບ່ອນວ່າ ດາມັກ ກໍຈະເອີ້ນວ່າເປັນຄຳເວົ້າໜຶ່ງເນາະ ຂອງໂຄສະນາໄທທີ່ບອກວ່າຈະບໍ່ໄດ້ເປັນພາລະຂອງລູກຫຼານຫັ້ນນະ. ອັນນີ້ສຳຄັນເດ້ ດາຄິດວ່າຄົນທີ່ວ່າກະສຽນໄປ ຄືໜຶ່ງ ເຮົາບໍ່ຈຳເປັນຈະຕ້ອງເອົາໂຕເອງນະ ໄປໃຫ້ລູກຫຼານນະ ໄປເພິ່ງພາອາໄສລູກຫຼານຫຼາຍເກີນໄປ ຫຼືວ່າເພິ່ງພາລະບົບບຳນານອັນໃດໜຶ່ງຫຼາຍຈົນເກີນໄປ ເພາະວ່າເຮົາບໍ່ຮູ້ວ່າໃນອະນາຄົດ policy ລັດຖະບານ ຫຼືວ່າ policy ຂອງບໍລິສັດເຮົາມັນຊິປ່ຽນແນວໃດ. ຄືແມ່ນຢູ່ຕອນນີ້ເຮົາອາດຈະ ເຂົາເຈົ້າບອກວ່າເຮົາຈະໄດ້ບຳນານ ແຕ່ອະນາຄົດອີກ 10 ປີ ເຮົາຍັງເຮັດວຽກ 20 ປີ policy ອາດຈະປ່ຽນ ສະນັ້ນຄວາມແນ່ນອນມັນບໍ່ມີ. ແລ້ວລູກຫຼານຂອງເຮົາ ເຂົາເຈົ້າກໍຈະມີຊີວິດຂອງເຂົາເຈົ້າ ເຮົາບໍ່ຈຳເປັນຈະຕ້ອງໄປເພິ່ງພາເຂົາເຈົ້າຫຼາຍ. ສະນັ້ນການວາງແຜນກະສຽນເປັນການທີ່ວ່າໃຊ້ຊີວິດຫຼັງຈາກທີ່ບໍ່ເຮັດວຽກດ້ວຍການກຸ້ມຕົວເອງ ເພິ່ງພາຕົວເອງ ແລະເຮັດໃຫ້ບໍ່ໃຫ້ລົບກວນຊີວິດຂອງຄົນອື່ນຫຼາຍເກີນໄປ. ເຊິ່ງດາຄິດວ່າມັນສຳຄັນ ແລະເຮົາຄວນເລີ່ມໄວເທົ່າໃດແຮ່ງດີເລີຍ. ແມ່ນໃດ໋ ເພາະວ່າຄືຊຸມື້ນີ້ເນາະ ຂະໜາດເຮົາຮອດຍຸກເຮົາເນາະ ທີ່ວ່າເຮົາກໍບາງທີວັນເສົາວັນອາທິດຄືພວກເຮົາເນາະ ກໍບໍ່ຄ່ອຍໄດ້ຢູ່ບ້ານນະ ອອກໄປໃຊ້ຊີວິດ ແລ້ວອອກໄປຫາເງິນ ອອກໄປຫຍັງນະ ບໍ່ຄ່ອຍໄດ້ຢູ່ກັບພໍ່ກັບແມ່ຈັ່ງຊີ້ນະ. ແລ້ວຄິດເບິ່ງວ່າຄັນລຸ້ນລູກເຮົານີ້ນະ ເຜີໆເຂົາບໍ່ໄດ້ຢູ່ກັບເຮົາກໍມີໄດ໋ລະ. ເຂົາອາດຈະ ເຂົາຕ້ອງໄປໃຊ້ຊີວິດຂອງເຂົາ ເຂົາເກີດມາແລ້ວ. ແມ່ນແລ້ວ. ສະນັ້ນເຮົາຕ້ອງເປັນທີ່ເພິ່ງຂອງເຮົາເອງ. ແມ່ນແລ້ວ. ເຖິງວ່າຕອນນັ້ນທີ່ເຮົາບໍ່ໄດ້ເຮັດວຽກ ເຮົາຈະກະສຽນອາຍຸແລ້ວ ເຮົາກໍຕ້ອງເພິ່ງຕົວເອງໃຫ້ມັນໄດ້. ສະນັ້ນແຫຼະ ມື້ນີ້ເຮົາຈະມາລົມກັນເລື່ອງການວາງແຜນກະສຽນເນາະ ແນວໃດດີ ເອົາສະເຕັບທຳອິດເລີຍ ຈຽບ. ເລີ່ມຈາກ ຊິຖາມດາເລີຍ ອະ ດາຮູ້ບໍ່ວ່າດາຕ້ອງໃຊ້ເງິນເທົ່າໃດຕອນບຳນານ? ວ້າວ ເປັນຄຳຖາມທີ່ຕອບຍາກ ຕອບຍາກເນາະ ເພາະເຮົາບໍ່ຮູ້ວ່າບຳນານເຮົາຊິໃຊ້ຫຍັງແດ່ຊີ້ນະ. ສ່ວນຫຼາຍຄືຊິໃຊ້ເງິນໄປກັບການທ່ຽວຊະຫຼາຍກວ່າ. ມື້ນີ້ຈຽບກໍເລີຍວ່າໄດ້ທິບມາຈາກອັນ Money Buffalo ເນາະ. ເຊິ່ງວ່າ Money Buffalo ນີ້ກໍເປັນຂອງອັນຕະຫຼາດຫຼັກຊັບຂອງໄທເນາະ ເຂົາເຈົ້າເຮັດອອກມາເພື່ອວ່າມາເຜີຍແຜ່ຄວາມຮູ້ໃຫ້ກັບປະຊາຊົນເຂົາເຈົ້າ ເຊິ່ງເຮົາກໍສາມາດໄປອ່ານ ແລ້ວກໍມານຳໃຊ້ກັບປະເທດເຮົາໄດ້ເນາະ. ໂດຍ ເຮົາກໍເລີຍວ່າຊິຊວນອັນຜູ້ຟັງນີ້ນະ ເຮັດໄປພ້ອມໆກັນເລີຍ. ເອົາ suggest material ຂຶ້ນມາເລີຍເນາະ ຢ່າງເຊັ່ນວ່າພວກ paper ພວກເຈ້ຍ ແລ້ວກໍເອົາເຈ້ຍສໍມາ ມາເນາະ. ມາເລີ່ມກັບຄຳຖາມທີໜຶ່ງເລີຍດາ. ຈັດມາ. ຈຽບຊິຖາມດາເດີບັດນີ້. ຈັດມາ. ຖ້າສົມມຸດວ່າເຮົາບຳນານ ຫຼືວ່າເຊົາເຮັດວຽກນະ ດາຄິດວ່າດາຕ້ອງໃຊ້ເງິນເດືອນເທົ່າໃດ? ເອົາແບບຄ່າວໆເນາະ ຄິດວ່າຕອນບຳນານແມ່ນຕອນທີ່ແບບລາຍຈ່າຍອາດຈະບໍ່ໄດ້ຫຼາຍ ເພາະເຮົາກໍສ່ວນຫຼາຍກໍຢູ່ບ້ານ ບໍ່ຄ່ອຍໄດ້ກິນ ເຂົ້າສວຍກໍກິນຢູ່ບ້ານ ຫຍັງກິນຢູ່ບ້ານ ເອົາປະມານຈັກ 5 ລ້ານໄປ. ໂອເຄ ໄລ່ຖ້ວມໆ ງາມໆ ຖ້ວນໆ ດີ 5 ລ້ານກີບຕໍ່ເດືອນ. ແຕ່ທິບຂອງຂໍ້ນີ້ເນາະ ເຂົາຈະບອກວ່າເຮົາຢ່າປະເມີນຕ່ຳເກີນໄປເນາະ ເພາະວ່າມື້ບຳນານຂອງເຮົາຫັ້ນນະ ມັນຄືມື້ພັກ ແລະ ເຮົາມີໂອກາດທີ່ຈະອອກໄປ enjoy ໄດ້ຫຼາຍຂຶ້ນ. ແຕ່ວ່າ 5 ລ້ານນີ້ກໍຖືວ່າໂອເຄ 5 ລ້ານນີ້ກໍຖືວ່າໂອເຄຢູ່. ຄັນວ່າດາຕ້ອງການໃຊ້ເງິນເດືອນລະ 5 ລ້ານເນາະ ເດືອນລະ 5 ລ້ານ ໃນປີໜຶ່ງດາຕ້ອງໃຊ້ເງິນ ຕ້ອງມີເງິນຢູ່ 60 ລ້ານດາ. ປີລະ 60 ລ້ານ ປີລະ 60 ລ້ານ. ບາດນີ້ເຂົ້າຄຳຖາມທີສອງເນາະ ເຮັດໄປພ້ອມໆກັນເລີຍເນາະ ໂອເຄ ກັບຄົນທາງບ້ານເນາະ. ສອງມາຄືວ່າ ເຮົາຢາກບຳນານຕົວເອງຕອນຈັກປີ? ຢາກບຳນານຕົວເອງຕອນຈັກປີຫວາ? ຄືປົກກະຕິຢູ່ບ້ານເຮົາເນາະ ຜູ້ຍິງນີ້ບຳນານຕອນ 55 ເນາະ ຜູ້ຊາຍ 65 ແຕ່ແບບດາເອົາໄວກວ່າຊັ້ນຊະ ເອົາໄວກວ່າຫັ້ນຊະ ຈະໄດ້ໄປແບບ enjoy life ຫຼາຍຂຶ້ນ. ເອົາ 45 ສາວຈຽບ. ໂອ້ 45 ໂອເຄ 45 ເນາະ. ບັດນີ້ດາຢາກມີອາຍຸຮອດຈັກປີ? ຢາກມີອາຍຸຮອດຈັກປີ? ບໍ່ຢາກໃຊ້ຄຳສຸພາບເນາະ ບໍ່ຢາກໃຊ້ຄຳບໍ່ສຸພາບເນາະ ຢາກມີອາຍຸຮອດຈັກປີ? ກຳນົດໄດ້ຫວາ? ກຳນົດໄດ້. ເອົາ ສົມມຸດວ່າກຳນົດວາງແຜນໄວ້ ເອົາຈັກ 80 ຊະ. ອໍ 80 ເນາະ ລະດາກະສຽນຕອນ 45 ສະແດງວ່າດາຊິມີອາຍຸຫຼັງກະສຽນ ຫຼືວ່າໄລຍະເວລາຢູ່ອີກ 35 ປີ ຫຼັງຈາກທີ່ດາກະສຽນ ຈົນຮອດມື້ທີ່ດາ ດົນຢູ່ເດ້ເນາະ 35 ປີເນາະ. ບັດນີ້ເຮົາມາເບິ່ງເນາະ ປັດໄຈອີກປັດໄຈໂຕໜຶ່ງເລີຍເນາະ ຕ້ອງຢ່າລືມເບິ່ງເລື່ອງເງິນເຟີ້. ໂອ້ ສຳຄັນເວີຍເຮີ້ຍ. ເຝີມື້ນີ້ຖ້ວຍ 20 ພັນ ອະນາຄົດອີກ 10 ປີໄປ 50 ອາດຈະບໍ່ແມ່ນ 20 ພັນ. ດັ່ງນັ້ນເນາະ ຈຽບກໍເລີຍວ່າເອົາແບບ ຄິດແບບງ່າຍໆເລີຍ ເອົາ 60 ລ້ານຂອງດາທີ່ຕ້ອງໃຊ້ຊຸປີເນາະ ມາຄູນໃຫ້ສອງ ສະແດງວ່າ ສອງນີ້ສອງເທົ່າອະ ສອງເທົ່າ. ປ້າ ເງິນເຟີ້ ອັນນີ້ຂຶ້ນຫຼາຍແທ້ວະ ຄິດໃນແງ່ດີລະໄດ໋ນີ້ດາ. ແມ່ນບໍ່? ສອງເທົ່າ ສະແດງວ່າດາຕ້ອງໃຊ້ເງິນປີລະ 120 ລ້ານຕໍ່ປີ. ບໍ່ແມ່ນເລື່ອງງ່າຍ. ບັດນີ້ຕອນນີ້ດາອາຍຸຈັກປີລະ? ອາຍຸ 24. ສະແດງວ່າ 24 ລົບກັບ 45 ດາມີເວລາຫາເງິນອີກ 21 ປີ. 21 ປີ 21 ປີ. ດັ່ງນັ້ນນະ ເງິນຂອງດາທີ່ດາຈະໃຊ້ 60 ລ້ານຕໍ່ປີ ເຮົາມາຄູນເງິນເຟີ້ແລ້ວເນາະ ເປັນ 120 ລ້ານຕໍ່ປີ. ແລ້ວເຮົາມາຄູນໃຫ້ກັບ 35 ປີ ທີ່ວ່າອາຍຸທີ່ເຮົາຈະໃຊ້ໃນການ ທີ່ຈະໃຊ້ໃນການກະສຽນ ດາຈະຕ້ອງມີເງິນຢູ່ 4 ຕື້ 200 ລ້ານ. Oh my god! ແມ່ນລະ 4.2 ຕື້. 4.2 ຕື້. ແມ່ນແລ້ວດາ ດາຕ້ອງຫາເງິນແບບນີ້. ຄັນສົມມຸດວ່າມັນໃຫຍ່ເກີນໄປ ເອົາມາເບຣກດາວລົງ ດາຕ້ອງຫາເງິນໄດ້ປີລະ 200 ລ້ານ. ບໍ່ແມ່ນຫາເງິນໄດ້ດາ ເຊບ 200 ລ້ານ. Oh my god! ຕ້ອງມີເງິນເກັບຢ່າງຕ່ຳປະມານ 16 ລ້ານ 6 ແສນ ຕໍ່ເດືອນ. ແມ່ນ ເງິນເກັບຂອງດາ. ໂອ້ ຟ້າເອີຍ. ສູ້ໆດາ ສູ້ໆ ເພື່ອການກະສຽນຂອງດາຕອນ 45 ປີ. ດຽວໆໆ ຫຼາຍໂພດເວີຍ. ຫຼຸດໄດ້ບໍ່? ຫຼຸດອາຍຸຕາຍລົງມາໄດ້ບໍ່? ຫຼຸດອາຍຸຕາຍລົງມາ. ອັນນີ້ກໍເປັນໄອເດຍທີ່ແບບດີເນາະ. ຫຼືບໍ່ຊັ້ນ ເຮົາຕ້ອງເພີ່ມ ບໍ່ຊັ້ນກໍເພີ່ມເວລາກ່ອນກະສຽນໄວ້ໃຫ້ມັນຫຼາຍຂຶ້ນ ເຊັ່ນວ່າຈາກ 45 ເປັນຈັກ 55 ຄືຊາວບ້ານຊາວຊ່ອງເຂົາເຈົ້າຊະ. ໂອ້ ຕົກໃຈເລີຍເມື່ອກີ້ນີ້. ເຫັນບໍ່ ເວລາເຮົາແບບມາເບິ່ງພາບແນວນີ້ນະ ເຮົາກໍຊິເຫັນຫຼາຍຂຶ້ນວ່າ ໂອເຄ ເຮົາຕ້ອງມີເງິນເທົ່າໃດ. ເຫັນບໍ່ວ່າການວາງແຜນກະສຽນເປັນເລື່ອງສຳຄັນເດ້ດາ. ຊັ້ນບໍ່ຊັ້ນເຮົາຊິເອົາເງິນຢູ່ໃສແບບປີລະ 60 ລ້ານມາໃຊ້ ເຮົາຊິຫາໄດ້ຈັ່ງໃດ ຄັນເຮົາບໍ່ວາງແຜນໄວ້ກ່ອນ? ແມ່ນໆໆ ແມ່ນແທ້. ເພາະວ່າຫຍັງ? ເພາະວ່າເວລາເຮົາບໍ່ໄດ້ເຫັນຕົວເລກເນາະ ເຮົາບໍ່ໄດ້ເຫັນອີ່ຫຍັງທີ່ມັນຊັດເຈນ ເຮົາຈະຄິດວ່າ ເອີນາ ພໍຢູ່ດອກ ຫາແບບຈັບປາຍ ຈັບນັ້ນຈັບນີ້ມາໃສ່ຫາພໍຢູ່ດອກ. ແຕ່ວ່າຖ້າວ່າມັນບໍ່ພໍເດ ຕອນນັ້ນນະເຮົາເຮັດວຽກບໍ່ໄດ້ລະໃດ໋. ຕອນທີ່ເຮົາກະສຽນຫັ້ນນະ ຄວາມສາມາດເຮົາແມ່ນຢູ່ວ່າເຮົາຈະມີຄວາມສາມາດ ມີທັກສະ ແຕ່ວ່າເລື່ອງຂອງຮ່າງກາຍ ເລື່ອງຂອງຄົນໄວໜຸ່ມ ເຂົາເຈົ້າມີໄຟ ເຂົາເຈົ້າຍາດວຽກໄປໝົດແລ້ວ. ສະນັ້ນ ວຽກເຮົາຕອນນັ້ນນະ ຈະບໍ່ໄດ້ມີໂອກາດຫຼາຍສ່ຳຕອນນີ້ ຕອນທີ່ເຮົາຍັງມີເຫື່ອມີແຮງ. ຖືວ່າຕອນນັ້ນ ເອົາຄິດໃນແງ່ແບບລົບສຸດໆ ຄືເຮົາບໍ່ໄດ້ເຮັດວຽກຫຍັງແລ້ວ ເຮົາຫາຫຍັງບໍ່ໄດ້ແລ້ວ. ສະນັ້ນມັນຕ້ອງໄດ້ໃຊ້ເງິນທີ່ເຮົາເກັບໄວ້ຕອນທີ່ເຮັດວຽກໄດ້ນີ້ແຫຼະ. ສະນັ້ນມັນຈຶ່ງເປັນເລື່ອງສຳຄັນທີ່ຕ້ອງໄດ້ວາງແຜນກັນ. ທຳອິດຈຽບເຮັດໂຕນີ້ ຈຽບກໍຕົກໃຈຄືກັນ. ຂອງຈຽບຕົກປະມານເທົ່າໃດຫັ້ນ? ຄືຊິຕົກ ອຸ້ຍ ອັນນີ້ແຮງຢາກກະສຽນໄດ້ 35 ພຸ້ນນະ. ໂອ້ຍ ອາຍຸເທົ່າໃດແລ້ວນີ້? ລະຕາຍຕອນ 80 ຢາກເຮັດວຽກອີກໜ້ອຍດຽວ. ອັນນີ້ກໍເວົ້າຊື່ໆເນາະ HR ມາຟັງກໍບໍ່ແມ່ນຫຍັງໃດ ຈຽບເວົ້າຫຍອກ ຈຽບກໍຍັງເຮັດວຽກດົນໆຢູ່. ວ້າວ ຖືວ່າເປັນອີ່ຫຍັງທີ່ສຳຄັນເນາະ. ແມ່ນໆ ເພາະວ່າຕົວເລກມັນກໍຕົວະເຮົາບໍ່ໄດ້ເນາະ. ດັ່ງນັ້ນເຮົາກໍແບບ ເຮົາວາງແຜນໄວ້ແຕ່ເນີນໆ ມັນກໍຊິດີ ເພາະວ່າເຮົາຊິບໍ່ໄດ້ເປັນ ຄືດາເວົ້າແຫຼະ ບໍ່ເປັນພາລະຂອງລູກຫຼານ. ແມ່ນ ໃຫ້ເຂົາໄດ້ໃຊ້ຊີວິດຂອງເຂົາເນາະ. ແມ່ນໆໆ ເວົ້າເຖິງເລື່ອງໂຕນີ້ມາ ຢາກຈະຢ້ຳອີ່ຫຼີເນາະວ່າ ເຮົາກະລອງເຮັດເບິ່ງ ເພື່ອໃຫ້ເຮົາຮູ້ວ່າໂກຂອງເຮົາໃນແຕ່ລະເດືອນ ວ່າເຮົາຈະເຊບວິ້ງຫັ້ນນະ ມັນຄວນຈະເປັນເທົ່າໃດ ຄວນຈະມີເຊບວິ້ງເທົ່າໃດດີ. ເພາະວ່າບາງເທື່ອເຮົາເຊບວິ້ງ ເຮົາກໍບໍ່ຮູ້ດອກວ່າເຮົາຄວນຈະເຊບແຕ່ເດືອນເທົ່າໃດ ແຕ່ຖ້າເຮົາເຮັດແຜນກະສຽນປຶບ ເຮົາ ຮົາຫານມາເປັນຕົກເປັນເດືອນປຶບ ເຮົາຈຶ່ງຮູ້ວ່າ ໂອ້ ມີສ່ຳນີ້ ເຮົາຈຶ່ງຈະບໍ່ມີບັນຫາຕອນອະນາຄົດ. ແມ່ນ ເຮົາກໍຈະຫັກເງິນໂຕນັ້ນເຂົ້າກະສຽນເລີຍເນາະ ເຂົ້າໄວ້ໃນກອງເຊບຂອງກະສຽນເລີຍ ຫຼືວ່າຄັນວ່າທ່ານໃດທີ່ວ່າມີຄວາມຮູ້ໃນເລື່ອງວ່າເຮົາຊິໄປລົງທຶນຫຍັງເພື່ອໃຫ້ມັນໄດ້ເກີດດອກອອກຜົນຫັ້ນນະ ເຮົາກໍໄປລົງທຶນເນາະ ແຕ່ວ່າກໍຢາກຢ້ຳວ່າໃຫ້ແບບສຶກສາລະອຽດເນາະດາເນາະ ມັນສ່ຽງ ເພາະວ່າຄັນເຮົາເອົາເງິນກະສຽນເຮົາໄປລົງທຶນໃນສິ່ງທີ່ມັນຈະແບບບໍ່ໄດ້ປະໂຫຍດຈັ່ງຊີ້ນະ ເຮົາກໍນອກຈາກຊິແບບວ່າກະສຽນບໍ່ມີເງິນໃຊ້ແລ້ວ ເງິນປັດຈຸບັນກໍເບິດອີກ. ແມ່ນແທ້ ແມ່ນແທ້. ມີແຕ່ວ່າດຽວເຮົາ EP ບາງເທື່ອ EP ໜ້າ ຫຼື EP ຕໍ່ໆໄປ ເຮົາຈະລົມກັນເລື່ອງການລົງທຶນຢູ່ບ້ານເຮົາເນາະ ເພາະວ່າບ້ານເຮົານີ້ ເວົ້າເຖິງເລື່ອງການລົງທຶນ ຫຼາຍຄົນຄິດວ່າຄືຊິບໍ່ມີຫຼາຍ ແຕ່ວ່າມັນກໍພໍມີໃຫ້ເຮົາໄດ້ລົງທຶນຢູ່ໄດ໋. ດຽວ EP ໜ້າ EP ຕໍ່ໄປ ເຮົາອາດຈະເວົ້າເລື່ອງນີ້ກັນເນາະ. ແມ່ນ ອຸ້ຍ ໜ້າສົນໃຈ ຈະຖ້າຟັງເລີຍດາ. ໂອເຄ ມີແຕ່ວ່າເລື່ອງການວາງແຜນກະສຽນນີ້ ເຮັດຊະເນາະ ຜູ້ໃດທີ່ວ່າ ຜູ້ໃດຄິດວ່າມັນໄວໂພດນີ້ບໍ່ໄຫວເດ້. ຕ້ອງວາງແຜນລະ ບໍ່ມີອີ່ຫຍັງທີ່ວ່າໄວເກີນໄປ ໄວດີກວ່າຊ້າໂພດ. ມີແຕ່ວ່າອັນ ບັດນີ້ດາກະຊິໄດ້ເຫັນຕົວເລກແລ້ວ ດາກະຊິໄດ້ໄປວາງແຜນຖອນເງິນແລ້ວເນາະ ເດືອນລະ 16 ລ້ານ ເດືອນລະ 16 ລ້ານດາ. 16 ລ້ານຕໍ່ເດືອນ. ເປັນພະນັກງານຖອນເງິນເດືອນລະ 16 ລ້ານ. ຫົວກໍເປັນພາສາຍີ່ປຸ່ນ. ໂອເຄ ໂອເຄ ເຮົາກໍມີຝາກໄວ້ແນວນັ້ນເນາະ. ໂດຍ ຝາກໄວ້ ພົບກັນ EP ໜ້າເນາະ. ເຈົ້າ ສະບາຍດີ ສະບາຍດີ ບາຍ. ຕົ້ນກ້າ Podcast. Know the things you think you know.